ເລຂາພັກແຂວງຊຽງຂວາງ ພ້ອມດ້ວຍຄະນະທີມງານຂັ້ນແຂວງ ໄດ້ລົງຕິດຕາມຊຸກຍູ້ການຟື້ນຟູໄພພິບັດຢູ່ເມືອງຄຳ. ໃນວັນທີ 27 ກຸມພາທີ່ຜ່ານມາ, ທ່ານ ພູວົງ ອຸ່ນຄຳແສນ ເລຂາພັກແຂວງຊຽງຂວາງ ພ້ອມດ້ວຍຄະນະທີມງານຂັ້ນແຂວງ ໄດ້ລົງຕິດຕາມຊຸກຍູ້ການຟື້ນຟູໄພພິບັດຢູ່ເມືອງຄຳ ໂດຍການຕ້ອນຮັບຂອງທ່ານ ວັນໄຊ ອິນປັນຍາ ເລຂາພັກເມືອງເມືອງຄຳ ພ້ອມດ້ວຍທີມງານຄະນະກຳມະການໄພພິບັດຂັ້ນເມືອງ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ອິນປັນຍາ ກໍໄດ້ລາຍງານຜົນກະທົບຈາກໄພພິບັດພາຍຸວິພາ ໃນວັນທີ 21 ຫາ 23 ກໍລະກົດ 2025. ໃນນັ້ນຍັງໄດ້ຍົກໃຫ້ເຫັນສະພາບລວມພື້ນຖານໂຄງລ່າງຂອງເມືອງ ແລະ ສະພາບໄພພິບັດທີ່ເກີດຂຶ້ນ ເປັນຕົ້ນແມ່ນ ໃນລະຫວ່າງວັນທີ 21 ຫາ 23 ກໍລະກົດ 2025 ໄດ້ເກີດມີຝົນຕົກໜັກຕິດຕໍ່ກັນ ພາໃຫ້ເກີດມີນ້ຳຖ້ວມໄຫຼຊຸຢູ່ບັນດາບ້ານຂອງເມືອງຄຳ ທີ່ໄດ້ຮັບຜົນກະທົບເປັນວົງກວ້າງເກືອບທົ່ວທຸກໆບ້ານໃນທົ່ວເມືອງ. ຜ່ານການເກັບກຳຂໍ້ມູນໃນເບື້ອງຕົ້ນຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ສາມາດສັງລວມຜົນກະທົບ ແລະ ຜົນເສຍຫາຍຕໍ່ທີ່ຢູ່ອາໄສ, ພື້ນຖານໂຄງລ່າງ ແລະ ພື້ນທີ່ທຳການຜະລິດຂອງພໍ່ແມ່ປະຊາຊົນທີ່ຖືກນ້ຳຖ້ວມທົ່ງນາ ແລະ ພື້ນທີ່ທຳການຜະລິດທັງໝົດ ກວມເອົາ 50 ບ້ານ, ເນື້ອທີ່ນາຖືກນ້ຳໄຫຼຊຸເສຍຫາຍ 840,254 ເຮັກຕາ, ເນື້ອທີ່ໄຮ່ 315.05 ເຮັກຕາ, ສວນ 21.8 ເຮັກຕາ, ໜອງປາ 179 ໜອງ, ສວນຫຍ້າ 34 ເຮັກຕາ, ສັດໃຫຍ່ງົວ 46 ໂຕ, ໝູ 53 ໂຕ, ສັດປີກ 1,341 ໂຕ, ລົດໄຖນາເດີນຕາມ 11 ຄັນ, ໂຮງສີເຂົ້າໜຶ່ງເຄື່ອງ, ຈັກຕີເຂົ້າສາມເຄື່ອງ, ຄາດຄະເນມູນຄ່າເສຍຫາຍທັງໝົດ 290 ຕື້ກວ່າກີບ ແລະ ຄາດຄະເນຈະມີຄອບຄົວຂາດເຂົ້າກິນໃນປີໜ້າ 500 ຫາ 700 ຄົວເຮືອນ. ລະບົບຊົນລະປະທານຖືກເປ່ເພເສຍຫາຍ ໃຊ້ການບໍ່ໄດ້ມີ 37 ແຫ່ງ, ລະບົບຫົວງານ 20 ແຫ່ງ, ຄອງເໝືອງ 10 ແຫ່ງ ແລະ ກັນນ້ຳຈຳນວນໜຶ່ງ. ເສັ້ນທາງຫຼວງແຫ່ງຊາດເລກ 7 ໂພນສະຫວັນຫາໜອງແຮດ ແລະ ເລກ 16 ແຂວງຊຽງຂວາງຫາຫົວພັນຖືກຕັດຂາດ, ເສັ້ນທາງເປ່ເພເສຍຫາຍທ່ຽວບໍ່ໄດ້ 11 ເສັ້ນ, ຂົວອູ່ຂາດຫົກແຫ່ງ, ບ້ານໄປມາບໍ່ໄດ້ກວມເອົາ 48 ບ້ານ, ບ້ານເຮືອນທີ່ຖືກນ້ຳຖ້ວມທັງໝົດ 17 ບ້ານ, 195 ຫຼັງຄາ, ບາດເຈັບໜຶ່ງຄົນ, ເຮືອນຖືກນ້ຳຖ້ວມພັດສູນຫາຍໄປກັບນ້ຳ 18 ຫຼັງຄາ, ເລົ້າເຂົ້າເສຍຫາຍເກົ້າເລົ້າ, ອາຄານຮຽນຖືກນ້ຳຖ້ວມເສຍຫາຍເລັກນ້ອຍຫ້າຫຼັງ, ລະບົບນ້ຳລິນໃຊ້ບໍ່ໄດ້ 36 ບ້ານ, ນ້ຳສ້າງເສຍຫາຍ 215 ສ້າງ, ວິດຖ່າຍເສຍຫາຍ 40 ໜ່ວຍ, ລະບົບທໍ່ສົ່ງນ້ຳປະປາເສຍຫາຍ 15 ຈຸດ, ໃຊ້ການບໍ່ໄດ້ 20 ບ້ານ, ເສົາໄຟຟ້າຫັກ 118 ເສົາ, ໝໍ້ແປງສີ່ໜ່ວຍ, ໝໍ້ນັບໄຟ 37 ໝໍ້, ປະຊາຊົນບໍ່ໄດ້ຊົມໃຊ້ໄຟຟ້າ 83 ບ້ານ, ສັນຍານໂທລະສັບເປ່ເພເສຍຫາຍ 22 ບ້ານ ແລະ ໃຫ້ການຊ່ວຍເຫຼືອແກ້ໄຂສຸກເສີນ ຊ່ວຍບ້ານທີ່ສາມາດເຂົ້າເຖິງໄດ້ ແລະ ສຸມໃສ່ຊີ້ນຳ ຊຸກຍູ້ອົງການປົກຄອງບ້ານຕິດຕາມ ເຝົ້າລະວັງແກ້ໄຂສຸກເສີນກຳນົດທັນເວລາ, ແກ້ໄຂເສັ້ນທາງໃຫ້ສາມາດເຂົ້າເຖິງໄດ້ທຸກບ້ານ, ສ້ອມແປງຫົວງານ ທໍ່ນ້ຳປະປາສຳເລັດ, ໄຟຟ້າໄດ້ກັບມາໃຊ້ງານໄດ້ 86 ບ້ານ, ສັນຍານໂທລະສັບໄດ້ນຳໃຊ້ທຸກບ້ານປົກກະຕິ, ນ້ຳລິນໄດ້ 36 ບ້ານ, ປັບປຸງຊົນລະປະທານຄອງເໝືອງ ແລະ ປູກພືດຄືນໄດ້ຈຳນວນໜຶ່ງແລ້ວ. ຈາກນັ້ນ, ທ່ານ ພູວົງ ອຸ່ນຄຳແສນ ພ້ອມດ້ວຍຄະນະທີມງານຂັ້ນແຂວງ, ຂັ້ນເມືອງ ກໍໄດ້ອອກເດີນທາງລົງຢ້ຽມຢາມການປູກພືດທົດແທນເຊັ່ນ ປູກເຂົ້ານາແຊງ, ການປູກພືດລົ້ມລຸກ ແລະ ເຂົ້າຊົມໂຮງອົບສາລີ, ໝາກເດື່ອ ຕື່ມອີກ. ທັງນີ້ກໍເພື່ອເປັນການລົງຢ້ຽມຢາມຕິດຕາມຊຸກຍູ້ປະຊາຊົນທີ່ຖືກຜົນກະທົບໄດ້ຮັບການປັບປຸງ ປູກພືດກະສິກຳທົດແທນ ເພື່ອພັດທະນາເສດຖະກິດຄອບຄົວຫຼັງໄພພິບັດໃຫ້ດີຂຶ້ນຢ່າງຕໍ່ເນື່ອງ.